ສະບາຍດີທຸກຄົນ ມາອີກແລ້ວ ມາອີກແລ້ວ. ມື້ນີ້ກະເຂົ້າຄົວຄືເກົ່າເນາະ ມາເຮັດເມນູເກົ່າເມນູເດີມເນາະ ເປັນປີ້ງປາຄືເກົ່າເດີ ມາເບິ່ງນຳກັນ. ປາເຮົາກະຊິມີສາມຊະນິດເນາະ ມື້ນີ້ເນາະ. ປານ້ອຍໆນີ້ຊິແມ່ນປາຂາວເນາະ ແລ້ວກະປາປາກຕາມມານີ້ເນາະ ແລ້ວກະທາງໃນນີ້ແມ່ນປາກົດເນາະ ປາກົດມີສອງໂຕ. ເອົາ ຍູ້ເຂົ້າໄປເລີຍ ອັດ ນີ້ ກຽມເປີດແລ້ວໄດ໋ບາດນີ້ນະ. ເຮົາກະຊິປັບຄວາມແຮງຂອງໄຟເນາະ ປະມານ 200 ອົງສາເນາະ. ອັນນີ້ມັນປັບວ່າເຮົາຕ້ອງການໄຟທາງເທິງທາງລຸ່ມບໍ່ຫຍັງເນາະ ແຕ່ເຮົາໃຊ້ສອງໄຟເລີຍເນາະ ທັງໄຟເທິງໄຟລຸ່ມ. ແລ້ວກະອັນນີ້ມັນ ນີ້ບິດເປີດໄຟເນາະ ປັບນາທີຂອງມັນ ເຮົາກະຊິປັບໃສ່ 40 ນາທີເນາະ. ຫຼັງຈາກນັ້ນເຮົາກະປ່ອຍໃຫ້ເຕົາມັນຈັດການກັນເອງເນາະ ເຮົາກະໄປນັ່ງເຮັດວຽກເຮັດງານຕໍ່ກະໄດ້ສະບາຍເນາະ. ນີ້ໄຂເບິ່ງກ່ອນ ມັນຈະແດງໆຄືຖ່ານໄຟຈັ່ງຊີ້ເລີຍ. ປາກະກຳລັງຊິເລີ່ມຮ້ອນເນາະ. ມາເບິ່ງນຳກັນ ຫຼັງຈາກເຮົາປີ້ງປາໄດ້ຮອດ 40 ນາທີແລ້ວເນາະ ປາກະສຸກແລ້ວເນາະ. ເມື່ອກີ້ນີ້ມັນລັ່ນປິ້ງ ຖ່າຍນຳບໍ່ທັນເນາະ. ນີ້ ມາເບິ່ງປາຂອງເຮົາ ສຸກຢ່າງສວຍງາມເນາະ ໝົດທຸກໂຕເລີຍ. ສຸກແບບກິນແບບພໍດີແຊບພໍດີຄັກເລີຍນະ ບໍ່ໄໝ້ເລີຍເນາະ ເພາະວ່າມັນເປັນເຕົາແບບນີ້ເນາະ ບໍ່ຄືເຕົາຖ່ານ ອັນນັ້ນມັນຈະມີຄວັນຂຶ້ນ ກະຊິເຮັດໃຫ້ປາໄໝ້ເນາະ. ອັນນີ້ກະດີຕໍ່ສຸຂະພາບເດີ ບໍ່ສ່ຽງຕໍ່ການເປັນມະເຮັງເນາະ. ເອົາ ຈົບສ່ຳນີ້ແຫຼະ ມາກິນນຳກັນເດີທຸກຄົນ. ໄປແລ້ວ ບາຍບາຍ.